ສະບາຍດີພີ່ນ້ອງ. ເອົາ ບ່າວໃຈຊິມາແຈ້ງພໍ່ແມ່ພີ່ນ້ອງເດີ ແລ້ວກະມາຕອບຂໍ້ຂ້ອງໃຈຫຼາຍໆຄອມເມັນເລີຍ ທີ່ພີ່ນ້ອງໄດ້ຄອມເມັນກັນເຂົ້າມາຖາມບ່າວໃຈວ່າ ບ່າວໃຈຫາຍໄປໃສເນາະ ບໍ່ເຫັນ 3-4 ເດືອນ. ໃນຕອນນັ້ນ ຄືເຮົາມີບັນຫານະພີ່ນ້ອງເນາະ ໄລຍະມີບັນຫາປະມານ 4 ເດືອນ 4 ເດືອນປາຍ 5 ເດືອນພຸ້ນລະ. ຄືສາເຫດທີ່ເຮົາຂາດຫາຍໄປໃນການເຮັດຢູທູບນະ ບໍ່ແມ່ນວ່າເຊົາເດ້ພີ່ນ້ອງເດີ. ບ່າວໃຈກໍເວົ້າບໍ່ຄ່ອຍອັນນັ້ນຄ່ອງປານໃດລະ ດົນແລ້ວບໍ່ໄດ້ອັດຄລິບແບບນີ້ນະ ຮູ້ສຶກວ່າດົນແຮງຈົນລືມແລ້ວ ຈົນຊ້ຳລືມວ່າຕົວເອງນີ້ເຊົາເຮັດຢູທູບແລ້ວ ບໍ່ໄດ້ເຄີຍເຮັດແບບ ໃນຄວາມຮູ້ສຶກໄລຍະປະມານ 3 ເດືອນ 4 ເດືອນ ເຮົາບໍ່ເຄີຍແບບຂາດຫາຍໄປປານນີ້ຫັ້ນນະ. ກະຊິມາແຈ້ງພີ່ນ້ອງ ກໍຄືຊ່ອງບ່າວໃຈນະ ຖືກປິດສ້າງລາຍໄດ້ ຖືກຈຳກັດບໍ່ໃຫ້ໂພສໄດ້ ໂພສຄລິບ ໂພສຫຍັງ ໂພສຫຍັງກໍບໍ່ໄດ້ໃນຊ່ອງຢູທູບນະ. ແຕ່ພີ່ນ້ອງເຂົາຄອມເມັນເຂົ້າມາໄດ້ ບ່າວໃຈກໍໄລ່ຕອບຢູ່ ບາງຄອມເມັນກໍບໍ່ໄດ້ຕອບ. ກໍຄືຊ່ອງຢູທູບຜິດກົດຊຸມຊົນຢ່າງຮ້າຍແຮງ. ກໍຄືອັນນີ້ກໍຝາກເຕືອນແບບຢູທູບເບີຫຼາຍໆທ່ານເດີ ທີ່ອັນເຮັດຄລິບເລື່ອງການຖ່າຍເດັກນ້ອຍ ວິດີໂອເດັກນ້ອຍເຂົ້າເຟຣມ ມັນຈະມີຜົນຕໍ່ອັນຊ່ອງຂອງເຮົາໃນໄລຍະຍາວ. ມື້ນີ້ອາດຈະບໍ່ເຈີ ແຕ່ວ່າດົນໆໄປອາດຈະພໍ້ເຫດການໂຕນີ້ນະ. ກໍຄືມັນຂຽນຫົວຂໍ້ຂຶ້ນວ່າ ຊ່ອງຂອງຄຸນຜິດກົດທີ່ໄມ່ເພິ່ງປະສົງຕໍ່ເດັກ ຄືມັນບໍ່ເໝາະສົມທີ່ຈະເອົາເດັກນ້ອຍອອກໄປສູ່ສາທາລະນະ ໃຫ້ເປັນຈຸດໜ້າສົນໃຈ ຄົນໃຫ້ຄວາມສົນໃຈໃນເດັກນ້ອຍຫັ້ນ ເພື່ອຄວາມປອດໄພຫຍັງກະຫຼາຍຢ່າງເນາະພີ່ນ້ອງເນາະ. ເວົ້າໄປນີ້ບໍ່ຮູ້ວ່າຊິຕິດຫຼືບໍ່. ແລ້ວບັດນີ້ຫຼັງຈາກທີ່ມັນເປັນແບບນັ້ນເນາະ ບ່າວໃຈກະໄດ້ໄປໄລ່ລົບຄລິບເດ້ ຄລິບສາວເງິນນະ ຄົນເບິ່ງຫຼັກແສນຫຼັກລ້ານໃນຊ່ອງບ່າວໃຈນະ ກະຖືກລົບໄປປະມານ 1000 ກວ່າຄລິບພີ່ນ້ອງ. ດຽວນີ້ນະ ພີ່ນ້ອງລອງຍ້ອນຄລິບເບິ່ງ 3 ເດືອນ ແລ້ວກໍ 6 ເດືອນຄລິບນະ ແຄ່ນັ້ນແຫຼະ ລ່າສຸດຂອງບ່າວໃຈນະ. ເຮົາກໍ ປ້າ ເສຍດາຍຄລິບອັນນະ ຄືຊະວ່າທີ່ຈິງນະ ມັນໃຫ້ຍື່ນອຸທອນນະ ດົນແລ້ວເດ້ພີ່ນ້ອງ ບໍ່ແມ່ນວ່າບໍ່ດົນເດ້ ດົນແລ້ວລະ. ແຕ່ວ່າເຮົານັ້ນເສຍດາຍຄລິບວິດີໂອ ແຕ່ວ່າສາເຫດທີ່ເຮົາກັບມາເຮັດຊ່ອງນີ້ຄືເກົ່າ ກໍຍ້ອນ ຄັນເຮົາບໍ່ແກ້ຊ່ອງນີ້ ກັບມາຂຽວປົກກະຕິ ກັບມາຖືກຕ້ອງຕາມລະບຽບຂອງຢູທູບ ເຮົາຊິບໍ່ສາມາດໄປສ້າງຊ່ອງໃດໄດ້ເລີຍໃນຊີວິດຂອງເຮົານີ້. ກໍລະນີວ່າໄປສ້າງຊ່ອງໃໝ່ກໍຖືກໄລ່ປິດຄືກັນ ຊ່ອງສາວຫຼອຍກໍຖືກປິດ ປິດຍ້ອນອັນມີສ່ວນກ່ຽວຂ້ອງກັບອັນຊ່ອງຂອງເຮົາ ທັງທີ່ແບບອີເມວຄົນລະອັນ ແອັດເຊັນຄົນລະອັນ ກໍຖືກປິດຄືກັນພີ່ນ້ອງ. ຊ່ອງໃນເຄືອຂອງເຮົາ ຊ່ອງສຳຮອງ ມັນຈະຂຶ້ນວ່າໂດນປິດສ້າງລາຍໄດ້ ເພາະກ່ຽວຂ້ອງກັບຊ່ອງອັນບ່າວໃຈ Channel ນີ້ແຫຼະ. ກໍເລີຍວ່າ ເອົ້າ ປ້າ ຖືວ່າເຈັບໜັກເລີຍ ເຈັບໜັກແຮງອີ່ຫຼີ. ເງິນວ່າ ຂໍອະນຸຍາດພີ່ນ້ອງ ບໍ່ໄດ້ເຂົ້າຖົງຈັກກີບຈັກບາດຈັກອີ່ຫຍັງເລີຍ ເພາະວ່າຊ່ອງເຮົາຖືກປິດສ້າງລາຍໄດ້. ບ່າວໃຈດຽວນີ້ຊ້ຳຊິວ່ານະ ກິນແກບເລີຍ ຄືສູນເລີຍ ບໍ່ມີເງິນເຂົ້າຈັກດີດເລີຍ. ແບບ ປ້າ ແບບ ກະຍັງດີແນວໜຶ່ງ ຍັງມີບ່ອນມີເຮືອນຢູ່ ມີເຮືອນຊານບ້ານຊ່ອງໄດ້ຢູ່ນະ. ອັນນີ້ກໍຝາກເຕືອນຢູທູບເບີເດີ ໃນການຖ່າຍຄລິບລະມັດລະວັງແດ່ ກ່ຽວກັບອັນເດັກໆນະ. ຜິດກົດຊຸມຊົນແຮງ ເພາະວ່າຢູທູບມັນປິດ ກົດເກນມັນເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆ ເພື່ອຄວາມປອດໄພຫັ້ນແຫຼະ. ແຕ່ບ່າວໃຈຄິດວ່າຊ່ອງທີ່ຄົນໄປຖ່າຍແບບບ່າວໃຈນີ້ ບໍ່ໄດ້ແມ່ນວ່າໂປ້ແມ່ນອີ່ຫຍັງໃດ ມີໂອກາດຖືກໄລ່ປິດຊ່ອງ ກໍຕ້ອງມາໄລ່ຄລິບ ໄລ່ລົບ. ແຕ່ວ່າໃຈດາວໂຫຼດຄລິບໄວ້ປະມານ 500-600 ຄລິບນີ້ແຫຼະ ສະເພາະດາວໂຫຼດໄວ້ນະ ແລ້ວດາວໂຫຼດເຂົ້າຄອມພິວເຕີໄວ້. ຄັນເຮົາບໍ່ເຮັດແບບນັ້ນກໍບໍ່ໄດ້ ເຮົາກໍເສຍດາຍຄລິບນະ. ຄລິບນີ້ມັນເປັນແບບຄວາມຊົງຈຳຂອງເຮົາເລີຍພີ່ນ້ອງເອີຍ. ມັນເປັນຄວາມຊົງຈຳແບບສຳຄັນຕໍ່ເຮົາ. ຊ່ອງນີ້ຍັງບໍ່ໄດ້ເສຍດາຍທໍ່ອັນຄລິບໃດ໋. ຄລິບນີ້ ປ້າ ຕັດແບບຕັດໃຈບໍ່ໄດ້ອີ່ຫຼີ ຍອມຮັບເລີຍ. ດ້ວຍຄວາມທີ່ເຮົາກໍຜູກ ຜູກພັນກັບຊ່ອງນີ້ມາຫຼາຍປີ ຢູ່ນຳກັນກັບພີ່ນ້ອງນີ້ ຕັ້ງແຕ່ພວກເຮົາໄດ້ຮູ້ຈັກກັນເນາະພີ່ນ້ອງເນາະ. ບ່າວໃຈບໍ່ເຄີຍຂາດຫາຍໄປແບບນີ້ຈັກເທື່ອ. ກະຕອນນີ້ ຢ້ານບ່າວໃຈກະຊິໄດ້ເວົ້າຕົງໆໃນຄລິບນີ້ເນາະ ຢ້ານບ່າວໃຈຊິໄດ້ຫ່າງຫາຍຈາກການເປັນສະພານບຸນແລ້ວເດີພີ່ນ້ອງເດີ. ດຽວຕໍ່ໄປນີ້ຊິໄປຖ່າຍແບບວິຖີຊີວິດຄົນຕັກນ້ຳຕັກໃນ ຕຳເຂົ້າຕຳຫຍັງ ຖ່າຍແບບນັ້ນເອົາ ຊິບໍ່ໄດ້ແບບລະບຸເຈາະຈົງວ່າໄປຊ່ອຍຜູ້ນັ້ນໄປຊ່ອຍຜູ້ນີ້. ຄືເຮົາເຫັນຫຼາຍໆເຄສນັ້ນແຫຼະ ມັນກະເອື້ອມລະອາກະແມ່ນພີ່ນ້ອງ ຊ່ອຍໄປແລ້ວກະຜົວເມຍຢ່າຮ້າງກັນ ຊື້ລົດຊື້ລາງຊື້ຫຍັງ ແລ້ວກະຜິດຮ້ອງຕ້ອງຖຽງກັນ ເອົາໄປມາຊິຕີຊິຂ້າຮອດສາຍບຸນເອົາບາດນີ້ ຜູ້ທີ່ມີພະຄຸນ ດ່າຮອດນັ້ນຜູ້ໃຫຍ່ໃຈດີ ທີ່ເອົາເຄື່ອງໃຫ້ບໍ່ຄົບກັນ. ອັນນີ້ມັນມີຫຼາຍເຫດການ ເຮັດລັກສະນະຄືເຮົາໄປຊ່ອຍຄົນທຸກຄົນຍາກ ເຮົາ ຕອນແລກເຮົາກໍຄິດວ່າໄປບັນເທົາເຂົາເຈົ້າຊື່ໆ ບັດມາດຽວນີ້ນີ້ລັກສະນະມັນເປັນຄືຖອກນ້ຳໃສ່ຊາຍ ໃສ່ທະເລຊາຍ ແບບນັ້ນແຫຼະ ຖອກລົງໄປບໍ່ມີເຕັມ. ການທີ່ມານອນຄິດນັ່ງຄິດເບິ່ງແລ້ວ ການທີ່ຊິໃຫ້ຄົນເຂົາເຈົ້າເອົາຊີວິດລອດ ມີແຕ່ຫາອາຊີບ ແຕ່ວ່າຄົນມັນຂີ້ຄ້ານພີ່ນ້ອງ. ບ່າວໃຈຂໍເວົ້າຕົງໆຊະ ຄົນມັນຂີ້ຄ້ານ ຄົນມັນບໍ່ຢາກເຮັດອີ່ຫຍັງ ແບບເຂົາເຈົ້າຊິແນະນຳໄປແນວໃດ ເຂົາກໍບໍ່ຟັງຄືເກົ່າ ນອກຈາກວ່າຄົນມັນດຸ ບອກໜ້ອຍໜຶ່ງກໍຕຳໃສ່ໜ້ອຍໜຶ່ງ. ຄືການຫາເງິນຫາຄຳຄືກັນ ເຮົາ ໂອ້ຍ ຫຼາຍອັນຫຼາຍຢ່າງພີ່ນ້ອງເອີຍ ແລ້ວມັນເຮັດໃຫ້ເຮົາແບບໃຈບໍ່ຢາກເອົາ ໃນເມື່ອໃຈເຮົາບໍ່ຢາກເອົາ ແລ້ວກໍບໍ່ຈຳເປັນຕ້ອງໄປເຮັດຕໍ່ແບບນີ້ນະ ຄືເຮົາບໍ່ຄັກໃນໃຈເຮົາແລ້ວລະ ໃຫ້ມັນເປັນແບບນີ້. ບ່າວໃຈກໍເລີຍວ່າ ກໍເລີຍຕັດສິນໃຈໄປຖ່າຍວິຖີຊີວິດ. ຕອນແລກກໍວ່າຊິບັນເທົາເຂົາເຈົ້າໄປ ບັດເອົາຄັກໆແລ້ວ ເຂົາເຈົ້າຖ້າໃຫ້ເຮົາເອົາເຄື່ອງມາໃຫ້ ເອົາໄປເອົາມາ ບາງຄົນເດີ ປະຕິກິລິຍາບາງຄົນ ເຮົາເອົາເຄື່ອງເອົາຂອງເປັນສະພານບຸນໃຫ້ ເຮົານະເປັນແຄ່ຄົນສົ່ງຂອງ ຜູ້ໃດຄັນເຮັດບໍ່ຖືກໃຈກະ ໃຜເປັນຫົວໜ້າເຈົ້າ ຊິສັ່ງໃຫ້ປິດຊ່ອງ. ໂອ້ ເຂົາເວົ້າແບບ ເວົ້າໄປນັ້ນເລີຍພີ່ນ້ອງ. ໃຜອັນເປັນເຈົ້າຂອງຫົວໜ້າເຈົ້າແມ່ນໃຜ? ຂ້ອຍຊິບອກໃຫ້ເຂົາປິດຖິ້ມຊະຊ່ອງຢູທູບເຈົ້າ ແບບນີ້ເລີຍນະ. ມັນຮູ້ສຶກວ່າມັນແຍ່ແຮງເດ້ພີ່ນ້ອງ ເອົາໄປມາຊິຕີຊິຂ້າກັນ. ແຕ່ວ່າເວົ້າຢ່າງໜຶ່ງກໍຖືກຂອງເຂົາຄືກັນ ເພາະວ່າພວກເຮົານີ້ກໍໄປສໍ້ໄປສົນນຳຄອບນຳຄົວເຂົາກໍແມ່ນ ເຮົາໄປສໍ້ນຳເຂົາເຈົ້າຫຼາຍ. ບັດນີ້ເຮົາກໍຈະໄດ້ຖອຍໆອອກມາ. ອັນນີ້ເປັນຄລິບແລກຂອງປີ 2026 ເດີພີ່ນ້ອງເດີ. ອັນນີ້ນະ ເຮົາຊິເຮັດແບບຄລິບວິຖີຊີວິດຕາມສະໄຕ ຄືພີ່ນ້ອງໄດ້ຕິດຕາມບ່າວໃຈຕັ້ງແຕ່ອັນຍຸກແລກໆເນາະ. ຄັນຊິຊື້ຊ່ອຍກັນໜໍ່ໝົກໜໍ່ໄມ້ ຊ່ອຍເດັກນ້ອຍ ຊ່ອຍຫຍັງໄປແບບນັ້ນ. ແຕ່ວ່າໃນການຈະໄປຊ່ອຍເຫຼືອເຮັດເຮືອນເຮັດຊານໃຫ້ຜູ້ນັ້ນຜູ້ນີ້ ແກ່ເຄື່ອງແກ່ຂອງໄປ ບ່າວໃຈຂໍຢຸດຂໍພັກກ່ອນໂຕນີ້. ເອົາ ໃນອະນາຄົດເຮົາກໍບໍ່ຮູ້ເນາະ ບ່າວໃຈຢ້ານຖາວອນເລີຍນະ. ເຮົາໄດ້ເຫັນຫຍັງມຸມມອງຫຼາຍໆຢ່າງ ທັດສະນະຄະຕິອີ່ຫຍັງຫຼາຍໆຢ່າງ ຄົນເຮົາມັນຮູ້ເລິກແລ້ວ ແລ້ວບັດນີ້ເຮົາໄດ້ຢູ່ໃນຈຸດນັ້ນ. ຕອນແລກເຮົາອະ ມັນໜ້ອຍໜຶ່ງ ໃນເມື່ອວ່າໃຈເຮົາກໍມັນບໍ່ຢາກປານໃດ ແລ້ວເຮົາເຮັດໄປກໍມັນກໍບໍ່ມີຄວາມໝາຍຫຍັງເນາະ ມັນກໍບໍ່ໄດ້ບຸນໄດ້ຫຍັງ. ໃຈເຮົາມັນຕີໂຕອອກຫ່າງເລີຍເດ້. ອອກຫ່າງຍ້ອນຫຍັງ? ກໍຍ້ອນການກະທຳຂອງຄວາມໂລບຂອງຄົນເຮົານີ້ແຫຼະພີ່ນ້ອງ. ຕອນແລກກະຍັງບໍ່ທັນໄດ້ນັ້ນໄດ້ນີ້ ກະຜົວເມຍຮັກແພງກັນຢູ່ ກໍຊິໄປແບບແຫວກແນວແດ່ ເປັນແນວແບບຕະຫຼົກໜ້ອຍໜຶ່ງກໍມີ ຢອກຜູ້ແຊຜູ້ສາວໄປເດ້ພີ່ນ້ອງ. ບັດນີ້ຊິເອົາໄປແບບນັ້ນລະ ຈະໄດ້ເດີນທາງຂັບມໍໄຊໄປ. ດຽວນີ້ກໍ ໂອ້ຍ ຂີ່ລົດມໍໄຊກໍພີ່ນ້ອງເອີຍ ຄົນປຸ້ນເອົາລົດ ຕີເອົາລົດ. ດຽວນີ້ນະ ມໍໄຊນະ ໄປແຖວບ້ານນອກບ້ານນາ ຢ້ານ ເຂົາຕີເອົາລົດ ປຸ້ນເອົາລົດ ບາງຄົນກໍຕີ ເຂົາຕີເກືອບຕາຍ. ແມ່ຍິງແມ່ຫຍັງກໍຖືກຕະຫຼອດຢູ່ບ້ານເຮົາ ໜັກອີ່ຫຼີ. ແຕ່ວ່າກໍບໍ່ຮູ້ວ່າຊິຊວນຜູ້ໃດໄປຖ່າຍຄລິບນີ້. ດຽວນີ້ໄປຜູ້ດຽວມັນກໍບໍ່ໄດ້ ສ່ຽງຕໍ່ເຂົາຊິໄລ່ຂ້າໄລ່ຟັນເຮົາ. ແຕ່ ຕ່ກັບມາແລ້ວພີ່ນ້ອງ ແຕ່ວ່າອາດຈະບໍ່ແມ່ນຮູບແບບເກົ່າເດີ ອັນນີ້ກໍມາແຈ້ງພໍ່ແມ່ພີ່ນ້ອງໄວ້. ກໍຈະໄດ້ອັດຄລິບເປັນແບບວິຖີຊີວິດຄອບຄົວຂອງເຮົາແດ່ ພໍໄດ້ບັນເທົາໄປ. ເຮົາປະຊ່ອງຢູທູບປະບໍ່ໄດ້. ທີ່ຈິງນະ ຢາກສ້າງຊ່ອງໃໝ່ ແຕ່ມັນສ້າງບໍ່ໄດ້ ຄັນເຮົາບໍ່ແກ້ຊ່ອງນີ້ແລ້ວນະ. ເອົາໂທລະສັບໜ່ວຍເກົ່າ ເອົາຊິມອັນເກົ່າໄປໃຊ້ຊື່ອັນເກົ່າ ກໍຖືກປິດຄືເກົ່າ ເຖິງຈະປ່ຽນໜ່ວຍກໍຍັງຊິມເກົ່າ. ເວົ້າງ່າຍ ກອກຂໍ້ມູນໃນຢູທູບບໍ່ໄດ້ເລີຍ ຄັນເຮົາແກ້ບໍ່ໄດ້ນະ ຈຳເປັນຕ້ອງໄດ້ລົບຄລິບເປັນພັນຄລິບ. ໂອ້ຍ ນ້ຳຕາຈົນຢາກໄຫຼພີ່ນ້ອງ ຄວາມຊົງຈຳ. ເສຍດາຍຄລິບອັນຄົນເບິ່ງ 2 ລ້ານ 3 ລ້ານກໍມີ. ແມ່ນບໍ່ 3 ລ້ານໜ້າຈະບໍ່ຮອດ ປະມານ 2 ລ້ານກໍມີ ກໍໄລ່ລົບເບິດເລີຍ. ບາງສະຖານະການເດັກນ້ອຍມັນເປື່ອຍແດ່ ອີ່ຫຍັງຫຼາຍຢ່າງ. ໂຕທີ່ບໍ່ໃຈຜິດອີ່ຫຼີນະ ຢູ່ອັນໂຕບ່ອນນັ້ນ ຜູ້ທີ່ຖ່າຍບໍ່ອອກຫັ້ນແຫຼະ ແມ່ເອົາສະບູແຍ່ຫັ້ນແຫຼະ ອັນນັ້ນແຫຼະໂຕທີ່ເຮົາຜິດອີ່ຫຼີນະ. ແຕ່ກໍບໍ່ໄດ້ເປື່ອຍ ບໍ່ໄດ້ຫຍັງດອກ ແຕ່ມັນຖືກໄປແລ້ວ. ຈະຈຸກແຮງ ແບບຢູ່ແບບບໍ່ມີເງິນຈັກດີ້ເລີຍນະພີ່ນ້ອງ. ເງິນແບບ ຄັນເປັນເງິນບາດກໍ 100 ໜຶ່ງ 200 ແບບມີຄ່າແຮງອີ່ຫຼີ. ຈົ່ງໄວ້ຊື້ກິນ ຊື້ບັດເຕີມເງິນ ຊື້ຫຍັງອີກ. ເຮົາວ່າ ຄົນເຮົາມັນກໍມີຂຶ້ນມີລົງ ແຕ່ວ່າຊ່ອງຖືກປິດໃນສອງເທື່ອລະ. ເທື່ອທຳອິດນີ້ຊ່ອງຄລິບຊ້ຳ ເທື່ອທີສອງນີ້ໜັກໃນເທື່ອນີ້ລະນະ. ແລ້ວກໍຊ່ອງຖືກແຮັກແດ່. ຫົວໃຈເຄີຍເຈີມາທຸກຮູບແບບເລີຍໃນການເຮັດຊ່ອງນະ. ບໍ່ແມ່ນບໍ່ລະວັງ ລະວັງຄືກັນ ແຕ່ວ່າຂ່າວມັນຊິຖືກ ເລື່ອງປ້ອງກັນເຮົາກໍປ້ອງກັນຢູ່ແລ້ວ. ຕອນຖືກແຮັກນີ້ກໍ ໂອ້ຍ ອັນນັ້ນ ຖືກແຮັກນີ້ຍັງງ່າຍສະບາຍກວ່າອັນຜິດກົດຊຸມຊົນຫຼາຍ ເບົາກວ່າຫຼາຍພີ່ນ້ອງ. ເອົາ ລໍຕິດຕາມຕໍ່ໄປເດີພີ່ນ້ອງເດີ. ດຽວບໍ່ໃຈຊິອັດຄລິບພູດຄຸຍກັບພີ່ນ້ອງອີກເປັນໄລຍະໆເດີ. ດຽວຕໍ່ໄປຊິລົງຄລິບຄູ່ມື້ຄູ່ມື້. ມີຫຼາຍທ່ານເດ້ພີ່ນ້ອງເອີຍ ທີ່ອັນມາຖາມບໍ່ໃຈນະ. ໄປໄລ່ເບິ່ງຄອມເມັນລ່າສຸດກໍໄດ້ພີ່ນ້ອງ ທີ່ບໍ່ໃຈເອົາລົງ. ອັນນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທີ່ຍັງບໍ່ທັນໄດ້ລືມກັນ. ຍັງລໍຄອຍຊຸມື້ຊຸມື້ຢູ່ໃດ໋. ເຫັນອັນຄອມເມັນ ເຮົາກໍດີໃຈນະ. ຈັກຕົວໃດແຫຼະ ດຽວຢາກໃຫ້ພີ່ນ້ອງໄດ້ເບິ່ງອີ່ຫຼີຄອມເມັນນະ. ຄັນບໍ່ອັນນັ້ນອີ່ຫຼີ ກໍພີ່ນ້ອງເຂົ້າໄປເບິ່ງເດີພີ່ນ້ອງເດີ. ນີ້ໆ ດຽວຊິໃຫ້ເບິ່ງໜ້ອຍໜຶ່ງເດີ. ນີ້ ບ່າວໃຈໄມ່ໄດ້ລົງຄລິບເປັນຫຍັງເລີຍນະ. ເບິ່ງເດີພີ່ນ້ອງເດີ. ພີ່ຈະຕິດຕາມທາງໄຫນຄະ ຢາກສະໜັບສະໜູນ. ໂອ້ຍ ຫຼາຍໆຢ່າງຫາຍໄປເລີຍ. ອັນນີ້ນະ ບໍ່ໃຈໄດ້ກົດຫົວໃຈໄວ້ແລ້ວແຫຼະ ມັນກໍເລີຍອັນນັ້ນ ຫາຍໄປນານ ບ່າວໃຈ. ນີ້ແຫຼະ ເອົ້າ ຍັງມີພີ່ນ້ອງມາຄິດຮອດຄິດເຖິງເຮົາຢູ່. ຂອບບຸນຂອບຄຸນຫຼາຍໆ. ຄລິບກໍຈົບພຽງເທົ່ານີ້ກ່ອນ. ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກັບມາແລ້ວພີ່ນ້ອງ. ສະບາຍດີ.